ອິນຟູ ຫຼືວ່າຄົນດັງໃນປະເທດລາວ ໄປສ້າງຄອນເທັນໃນຄວາມລຳບາກຂອງຄົນອື່ນ. ເບິ່ງແມ່ເຈົ້າ ເຂົາຖ້ານຳເບິ່ງດົນໆ ຂ້ອຍນະບໍ່ໄດ້ຕໍ່ຄິວ ຍ້ອນຫຍັງ? ຍ້ອນຂ້ອຍງາມ ນີ້ນ້ຳມັນນະເຕັມຖັງ ໃຜຢາກໄດ້ນະ? ຮະ? ບໍ່ຮູ້ໃຜຢາກໄດ້ນຳບໍ່? ຢາກໄດ້ບໍ່ອ້າຍ? ນຳ ຮະ? ຕຸກໜຶ່ງ 500,000 ເອົາບໍ່? ອັນເມື່ອຍບໍ່ອ້າຍ? ຖ້າດົນບໍ່? ຂາຍຕໍ່ຕຸກ 500,000. ໂອ້ຍ 10,000 ຮະ? ຕຸກໜຶ່ງ 500,000 ເອົາແມ. ໂອ້ ເບິ່ງຊິເຈົ້າ ຄົນຕໍ່ຄິວມັນຫຼາຍເດີ ຂ້ອຍບໍ່ເຄີຍຕໍ່ເລີຍເດ້. ຕຸກ 500,000 ເດີ ຕຸກ 500,000. ອຸ້ຍ ໄປກ່ອນ ເມືອກ່ອນ. ຮະ? ເອົາບໍ່ອ້າຍ? ນ້ອງໃຫ້ຟຣີ. ຮະ? ຕຸກໜຶ່ງ 500,000 ເອົາບໍ່? ເອ ໂອ້ຍ ໂອ້ຍ ອີ່ຕົນເດ້ ບໍ່ມີນ້ຳມັນ ເມືອກ່ອນເຮົາ. ໂອ້ຍ ບໍ່ໄດ້ມາອວດດອກ. ໂອ້ຍ ໃນລົດກໍເຕັມຖັງ. ເອົາມ້ຽນກ່ອນ ເອົາມ້ຽນກ່ອນ ຈະໄດ້ເຂົາຊິປຸ້ນ. ນະຄັບພີ່ນ້ອງ ເບິ່ງແລ້ວຖຽງກັນຈັ່ງໃດນະຄັບ ກັບອິນຟູ ຫຼືວ່າຄົນດັງຢູ່ໃນປະເທດລາວ ທີ່ວ່າມາສ້າງຄອນເທັນແບບນີ້ນະຄັບ ກໍຄືຄົນທີ່ລຳບາກນະ ລໍຄິວເຕີມນ້ຳມັນກັນ ທົນແດດທົນຮ້ອນ ຈັກອັນໃດເມື່ອຍ ຈັກອັນໃດຫິວນ້ຳຫິວເຂົ້າ ກໍພໍຫິວ ແຕ່ກັບມາສ້າງຄອນເທັນໃນຄວາມລຳບາກຂອງຄົນອື່ນ. ສະບາຍດີ ສະບາຍດີ FC ທາງຝັ່ງໄທຝັ່ງລາວນະຄັບຜົມ ວັນນີ້ກໍມາຢູ່ໃນຊ່ອງບ່າວດຳ Channel ເຊັ່ນເກົ່າເຊັ່ນເຄີຍນະຄັບ. ລ່າສຸດພີ່ນ້ອງ ອິນຟູ ຫຼືວ່າຄົນດັງຢູ່ໃນປະເທດລາວ ໄປສ້າງຄອນເທັນນະ ຢູ່ໃນ ກໍຄືມີປະຊາຊົນເນາະ ທີ່ແບບຕໍ່ຄິວກັນ ຕໍ່ຄິວກັນ ຕອນນີ້ກໍຄື ອີ່ຫຍັງນະ ຕໍ່ຄິວເຕີມນ້ຳມັນຫັ້ນລະ ແລະ ອິນຟູລາວຄົນນີ້ກໍໄປສ້າງຄອນເທັນບອກວ່າ ອີ່ຫຍັງນະ ເຂົານະງາມເນາະ ໄປຊື້ນ້ຳມັນກໍບໍ່ໄດ້ຕໍ່ຄິວ ແທ້ຈິງແລ້ວໃນຂວດນັ້ນເປັນນ້ຳແດງປະສົມນ້ຳ ໄປກອກໃສ່ຂວດ ແລ້ວກໍເອົາໄປຖ່າຍຄລິບ ເອົາໄປເຍາະເຍີ້ຍຄົນທີ່ຕໍ່ຄິວອະ ຄົນທີ່ຢືນຕາກແດດຕາກລົມຕໍ່ຄິວເພື່ອທີ່ຈະເຕີມນ້ຳມັນນັ້ນນະ ເໝືອນກັບແບບຊ້ຳເຕີມເຂົາ ເໝືອນກັບແບບໄປເຍາະເຍີ້ຍເຂົາບໍທຸກຄົນ? ຄິດເຫັນກັນຈັ່ງໃດນະ? ຄອມເມັນເຂົ້າມາບອກບ່າວລຳແດ່. ຄືໃນຄວາມຄິດຂອງບ່າວລຳນະ ມັນບໍ່ສົມຄວນທີ່ຈະໄປເຮັດແບບນັ້ນ. ຕໍ່ໃຫ້ວັນເນີ້ຍຈະມີຊື່ສຽງ ຫຼືວ່າເຈົ້າໂດ່ງດັງສ່ຳໃດກໍແລ້ວແຕ່ນະ ບໍ່ສົມຄວນທີ່ຈະໄປເຮັດແບບນັ້ນ. ເໝືອນກັບການໄປເຍາະເຍີ້ຍເຂົາ ເໝືອນກັບການໄປອີ່ຫຍັງລະ ໄປໄອ້ນັ້ນເຂົານະທຸກຄົນ. ແບບນີ້ມັນສົມຄວນບໍ່ນະ? ຄືຄວາມຄິດຂອງບ່າວລຳນະຄັບ ມັນບໍ່ສົມຄວນເລີຍທີ່ຈະໄປເຮັດແບບນີ້. ຄົນທີ່ແບບຕັ້ງມົກຕັ້ງໃຈນະ ຄົນທີ່ບໍ່ຮູ້ກໍບໍ່ຮູ້. ອ້າວ ເປັນຫຍັງຄົນນີ້ຄືໄດ້ຫຼາຍແທ້? ອ້າວ ເປັນຫຍັງຄົນນີ້ຄືໃສ່ຂວດໄດ້? ຄືວ່າປະກາດວ່າບໍ່ໃຫ້ໃສ່ຂວດນະ. ກັບບາງຄົນຢາກເຕີມໃສ່ລົດນີ້ ພຽງແຕ່ເຕັມຖັງນີ້ກໍຍັງໄດ້ລໍເປັນມື້ ຖ້າເປັນມື້, ແຕ່ບາງຄົນກັບໄປນະ ແປັບດຽວບໍ່ໄດ້ຕໍ່ຄິວເນາະ, ກໍຄືທີ່ລາວເວົ້າເມື່ອກີ້ ບໍ່ໄດ້ຕໍ່ຄິວຊ້ຳ ຄົນງາມ ມາແປັບດຽວກໍໄດ້ລະທຸກຄົນ. ແທ້ຈິງແລ້ວນະ ໃນຂວດນັ້ນນະ ນະ ໃນຂວດນ້ຳນັ້ນນະ ເປັນນ້ຳແດງປະສົມນ້ຳ ແລະ ເອົາໄປທຳຄອນເທັນໃນທ່າມກາງຄວາມລຳບາກຂອງຄົນອື່ນ. ມັນເໝາະສົມບໍ່ແບບນີ້? ມັນສົມຄວນບໍ່? ຍິ່ງເຈົ້າມີຊື່ສຽງເທົ່າໃດ ເຈົ້າກໍຍິ່ງ ການທີ່ເຈົ້າໄປເຮັດຄອນເທັນ ການທີ່ເຈົ້າໄປສ້າງ ຖ່າຍຄລິບຫຍັງກໍແລ້ວແຕ່ ເຈົ້າກໍຍິ່ງຄວນລະມັດລະວັງ. ເຈົ້າໄປເຮັດແບບນີ້ນະ ນະ ເໝືອນກັບການໄປເຍາະເຍີ້ຍຄົນອື່ນນະ ເໝືອນກັບການແບບໄປສົມເຂົາ ນະ. ອັນນີ້ຄືຄວາມຄິດຂອງບ່າວລຳນະ ຫຼືວ່າພີ່ນ້ອງ FC ຄິດແຕກຕ່າງແບບໃດກໍຄອມເມັນເຂົ້າມາບອກບ່າວລຳໄດ້ນະ. ແຕ່ໃນສ່ວນຄວາມຄິດຂອງບ່າວລຳນະຄັບ ມັນບໍ່ສົມຄວນທີ່ຈະໄປເຮັດແບບນີ້. ທຸກຄົນນະ ກໍລໍແບບໃຈຈົດໃຈຈ່ອ ເພື່ອທີ່ຈະໄດ້ລໍຄິວໄປເຕີມນ້ຳມັນ. ບາງຄົນໄປລໍເປັນມື້ ສຸດທ້າຍບໍ່ໄດ້ເຕີມຊ້ຳ ນ້ຳມັນເບິດ. ຄືທຸກວັນນີ້ທຸກຄົນເນາະ ຄືຢູ່ໃນປະເທດລາວເນາະ ກໍຂາດແຄນນ້ຳມັນ. ນ້ຳມັນບາງທີກະ ບາງຄົນກໍໄປລໍນະ ໄປຖ້າເປັນມື້ນະ ພໍສຸດທ້າຍເຖິງຄິວຕົວເອງກັບນ້ຳມັນເບິດ ຈົນຖຽງກັນ ຈົນ ອັນນັ້ນກັນກໍມີນະ ຈົນປະທະຄາລົມກັນກໍມີ. ທຸກຄົນນີ້ແຫຼະ ມັນລຳບາກສ່ຳໃດ ຄົນທີ່ລຳບາກກໍລຳບາກອີ່ຫຼີ. ບາງຄົນກໍຢາກໄປວຽກໄປງານ ບໍ່ມີນ້ຳມັນ. ທາງທີ່ດີນະ ຄືໃນທຸກວັນເນີ້ຍເນາະ ກະຄົນລາວກະບາງຄົນກະແບບມີເງິນເນີ້ຍ ບ່າວດຳເຊື່ອວ່າໄປຊື້ລົດຈັກໄຟຟ້າເລີຍດີກວ່າ ຫຼືວ່າມໍໄຊໄຟຟ້າ ດີທີ່ສຸດເລີຍນະ ສຳລອງໄວ້ນະ. ທຸກວັນເນີ້ຍມັນບໍ່ມີຫຍັງແນ່ນອນຫຼອກ. ເກີດຄາວໜ້າ ຖ້າສົມມຸດວ່າເນາະ ກໍຄືຢູ່ຕ່າງປະເທດນະ ມີການປະທະກັນຢູ່ ຖ້າວ່າເລື່ອງລາວມັນບໍ່ສະຫງົບລົງ ຫຼືວ່າເລື່ອງລາວມັນບານປາຍຂຶ້ນໄປເນາະ ມັນເປັນເລື່ອງໃຫຍ່ຂຶ້ນ ມັນແບບລຸກລາມໄປໄກອະ ມັນບໍ່ສາມາດທີ່ຈະຢຸດຢັ້ງໄດ້ແລ້ວອະ ມັນສ່ຽງທີ່ຈະບໍ່ມີນ້ຳມັນໃຊ້ເລີຍນະທຸກຄົນ. ເພາະວ່າຫຍັງ? ທຸກວັນນີ້ນະ ທຸກວັນເນີ້ຍ ຄືປະເທດລາວເນາະ ນຳເຂົ້ານ້ຳມັນແບບເຕັມຮ້ອຍ ທັງນຳເຂົ້າຈາກປະເທດໄທແດ່ ນຳເຂົ້າຈາກປະເທດຫວຽດນາມແດ່ເນາະ. ແລ້ວກຸ່ມເນີ້ຍນະ ກໍຄືປະເທດໄທເນາະ ກໍຍັງໂຊກດີນະທີ່ວ່າ ເຂົາເຈົ້ານະຜະລິດນ້ຳມັນໄດ້ພາຍໃນປະເທດອີກສ່ວນໜຶ່ງນະ ໂຕນີ້ກໍຖືວ່າດີນະ ເພາະວ່າຢ່າງໜ້ອຍໆ ຖ້າວ່ານຳເຂົ້າຈາກປະເທດບໍ່ໄດ້ເນາະ ຈາກປະເທດນອກບໍ່ໄດ້ ກໍຄືຍັງມີນ້ຳມັນສຳລອງພາຍໃນປະເທດ ເພາະວ່າມີອີ່ຫຍັງນະ ມີການທີ່ແບບຜະລິດນ້ຳມັນພາຍໃນປະເທດຕົວເອງໄດ້ ມັນກໍຍັງໂຊກດີເດ້ ແມ່ນບໍ່? ແຕ່ປະເທດລາວເດ້ບາດນີ້ ບໍ່ມີຫຍັງເລີຍ ຄືນຳເຂົ້ານ້ຳມັນແບບເຕັມຮ້ອຍ ຖ້າວ່າທາງອື່ນສົ່ງໃຫ້ບໍ່ໄດ້ກໍຄືຈົບ. ສະນັ້ນແລ້ວເນາະ ທາງທີ່ດີກໍຄື ຖ້າຜູ້ໃດທີ່ແບບວ່າມີເງິນສຳລອງແດ່ ຊື້ມໍໄຊໄຟຟ້າ ຫຼືວ່າລົດຈັກໄຟຟ້ານະ ດີທີ່ສຸດ. ຫາເອົາແບບລຸ້ນດີໆ ຍີ່ຫໍ້ດີໆແດ່ ມັນກໍພໍໄດ້ໃຊ້ທຸກຄົນ. ສະນັ້ນແລ້ວເນາະ ກະຝາກເຖິງເນາະ ອິນຟູທັງຫຼາຍນະ ຢ່າໄປສ້າງຄອນເທັນໃນຄວາມລຳບາກຂອງຄົນອື່ນນະ. ຄືບາງຄົນກະລໍໃຈຈົດໃຈຈ່ອເນາະ ຢາກໄດ້ນ້ຳມັນ ຢາກໄດ້ນ້ຳມັນ ຢາກເຕີມນ້ຳມັນເນາະ ເພື່ອທີ່ຈະຂັບໄປວຽກໄປງານ. ບາງຄົນກະພໍ່ແມ່ບໍ່ສະບາຍນະ ຢາກພາພໍ່ພາແມ່ໄປຫາໝົງຫາໝໍ ກະບໍ່ໄດ້ນ້ຳມັນຊ້ຳທຸກຄົນ. ນີ້ລະ ມັນລຳບາກສ່ຳໃດ. ຢ່າໄປເຍາະເຍີ້ຍເຂົາ ຢ່າໄປສ້າງຄອນເທັນເພື່ອຄວາມສຸກຄວາມສະບາຍເນາະ ເພື່ອຍອດວິວຂອງຕົວເອງອະ ແຕ່ມັນອີ່ຫຍັງ ໃນຄວາມທຸກຄວາມລຳບາກຂອງຄົນອື່ນນະທຸກຄົນ. ສະນັ້ນແລ້ວມັນບໍ່ສົມຄວນເນາະ ມັນບໍ່ເໝາະທີ່ຈະແບບນີ້ນະຄັບ ພໍ່ແມ່ພີ່ນ້ອງເນາະ. ເບິ່ງແລ້ວຟັງແລ້ວແກ່ກັນແບບໃດນະຄັບ ກໍສາມາດຄອມເມັນກັນເຂົ້າມາໄດ້ເນາະ. ສຳລັບຄລິບນີ້ນະຄັບ ບ່າວລຳກໍຈະຂໍຝາກພຽງແຄ່ນີ້ເນາະ. ຂໍຂອບຄຸນຄັບຜົມ.